ເລີກງານມາອາບນ້ຳກຳລັງວ່າຊິນອນ ອ້າຍພັດຊວນໄປກິນເຂົ້າປຸ້ນ ຄົນໄທເອີ້ນວ່າຂະໜົມຈີນນັ້ນເອງ. ທຳອິດກໍວ່າຊິພາກັນຍ່າງໄປ ອ້າຍລາວວ່າຂີ້ຄ້ານຍ່າງ ກໍເລີຍພາກັນມາລັດລົດຢູ່ໜ້າປາກຊອຍ. ເພື່ອຊິລັດລົດໄດ້ບໍ່ແມ່ນຂອງງ່າຍ ລົດກໍຕິດ ຕິດ ຕິດແທ້ຕິດວ່າ ບໍ່ເຄີຍຈ່າຍຈັກເທື່ອ. ນັ້ນມັນຄົນລະຕິດ ນີ້ຢູ່ໃນນອກຕົວເມືອງເດ້ນີ້ທຸກຄົນ ບໍ່ແມ່ນໃນຕົວເມືອງ ຈັກຊິສ່ຳໃດ. ຢືນຖ້າລົດຈົນເມື່ອຍ ເພື່ອຊິລັດລົດໄດ້. ລົດອັນນີ້ເຂົາເອີ້ນລົດອີ່ຫຍັງເຈົ້າ ແຕ່ຂ້ອຍເອີ້ນລົດກະປ໋ອງເດີລົດອັນນີ້. ລາຄາມັນບໍ່ແພງເນາະ 10 ບາດເອງ ຕີເປັນເງິນລາວ 6000 ກີບ. ບ້ານເຮົາເປັນຕາຢາກໃຫ້ມີລົດແບບນີ້ເດ້ເນາະ. ມັນກໍບໍ່ໄດ້ໄກຄືອ້າຍລາວວ່າອີ່ຫຼີເນາະ ຂີ່ລົດແປັບດຽວຮອດແລ້ວ. ຂ້ອຍບໍ່ເຄີຍມາຈັກເທື່ອ ມີແຕ່ອ້າຍລາວມາກິນຕະຫຼອດ ຂ້ອຍກໍເລີຍມານຳລາວວ່າມັນຊິມ່ວນສ່ຳໃດ. ພໍມາເຫັນ ມັນກໍເປັນຕາມ່ວນຢູ່ເດ້ເນາະ ເປັນຮ້ານນັ່ງກິນຊິວໆ. ມື້ນີ້ຄືຄົນຊິບໍ່ຫຼາຍປານໃດ ມັນເປັນວັນພະຫັດ ສຸກ ເສົາ ອາທິດ ຄືຊິຫຼາຍກວ່ານີ້. ທາງຮ້ານເຂົາຂາຍມີເຂົ້າປຸ້ນກັບຊີ້ນດາດພ້ອມ. ຜັກກິນກັບເຂົ້າປຸ້ນກໍຊິປະມານນີ້ເດີທຸກຄົນ. ຜັກກໍຄືຫຼາຍແຮງ ຖ້າຜູ້ໃດມີແພນ ພາແຟນມານັ່ງກິນສອງຄົນຊິວໆ ຂ້ອຍວ່າໂຄດມ່ວນເລີຍ ບັນຍາກາດຄືໄດ້ເລີຍນັ້ນນະ. ຂ້ອຍກັບອ້າຍງົງ ພະນັກງານຕ້ອນຮັບເຂົາເຈົ້າເວົ້າວ່າ ພີ່ຄະ ຄົນລະເຄິ່ງໄໝຄະ ຖຽງກັນໄປກັນມາ. ຂ້ອຍກັບອ້າຍກໍເລີຍບໍ່ເຂົ້າໃຈວ່າຄົນລະເຄິ່ງແມ່ນຫຍັງ ຈົນໄດ້ຖາມພະນັກງານເຂົາເຈົ້າ ຈັ່ງໄດ້ເຂົ້າໃຈ. ຄົນລະເຄິ່ງຫັ້ນແມ່ນຈັດໂປ ຊື້ໜຶ່ງແຖມໜຶ່ງນັ້ນເອງ. ສັ່ງມາເລີຍເນາະ ສອງຈານ ໜ້າຕາມັນກໍເປັນຕາແຊບຢູ່ເດ້ເນາະ. ຕອນນີ້ກຳລັງຫິວ ໝົດແຕ່ເວົ້າຫຍັງຫຼາຍ ເລີກງານມາຍັງບໍ່ທັນກິນເຂົ້າແລງເລີຍ. ພໍດີອ້າຍມາຊວນມາກິນເຂົ້າປຸ້ນ ກິນຄຳໜຶ່ງກໍຮູ້ສຶກວ່າແຊບໆຢູ່ເດ້ ແຕ່ມັນບໍ່ຄືເຂົ້າປຸ້ນບ້ານເຮົາເນາະ. ເຂົ້າປຸ້ນບ້ານເຮົາຈະແຊບກວ່າ ຕາມຄວາມຮູ້ສຶກຂ້ອຍ. ຂ້ອຍຜູ້ໜຶ່ງເນາະທີ່ມັກກິນເຂົ້າປຸ້ນນີ້ມັກໆ ຄິດເຫັນຕອນໄປບຸນບ້ານໝູ່ຢູ່ລາວ ໄປເຮືອນໃດກໍມີແຕ່ເຂົ້າປຸ້ນ ມັນເປັນປະເພນີຂອງບ້ານເຮົາເນາະ. ຄືເປັນອາຫານທີ່ກິນງ່າຍທີ່ສຸດ ແລ້ວເຂົາກໍເຮັດແຊບທຸກໆເຮືອນເລີຍເດ້. ໄປບຸນບ້ານໝູ່ເທື່ອໃດກໍໄປກິນແຕ່ເຂົ້າປຸ້ນນີ້ແຫຼະ ຂອງຟຣີລະມັນແຊບ. ເພາະວ່າກິນເຂົ້າປຸ້ນແລ້ວພໍດີເຫັນແມ່ລາວມາຂາຍເລກ ກໍເລີຍສ່ຽງດວງຈັກໜຶ່ງໃບ ເພື່ອຢ້ານວ່າມີໂຊກມີລາບນຳເຂົາ. ຊື້ແຕ່ລະເທື່ອວ່າແຕ່ເລກຫົກໂຕເລີຍ ສອງໂຕຍັງບໍ່ຖືກ ຖືກລາງວັນທີໜຶ່ງໜຶ່ງໃບນີ້ ກັບເມືອນອນເວັນຢູ່ບ້ານພຸ້ນແຫຼະນີ້. ນັ່ງຫຼິ້ນກຳລັງມ່ວນ ຝົນກໍຊິຕົກຮ່ຳກັນແລ້ວນະບາດນີ້ ບັນຍາກາດກຳລັງໄດ້ ສຸດທ້າຍມັນກໍຕົກອີ່ຫຼີ. ໂອ້ ໂຄດແຮງເລີຍທຸກຄົນ. ນີ້ແຫຼະສາເຫດທີ່ບໍ່ຢາກອອກຈາກຫ້ອງ ອອກເທື່ອໃດກໍຝົນຕົກເທື່ອນັ້ນ. ອ້າຍວ່າເປັນນຳບັກທອງອອກມາຫຼິ້ນນີ້ບໍ່ຈັກ. ຕອນມານັ່ງຖ້າລົດຈົນເມື່ອຍ ເພື່ອຊິລັດລົດໄດ້ ຕອນກັບຝົນບໍ່ທັນເອື້ອນ ກໍຊິພາກັນແຂ່ງເມືອໄດ້ບາດນີ້. ຍັງ ກໍຄືລຳບາກແຮງອີ່ຫຼີ ພາກັນແຂ່ງຝົນຈົນປຽກ ຊິຂ້າມທາງໄປລັດລົດຝັ່ງນັ້ນໄດ້. ນີ້ແຫຼະສາເຫດບໍ່ຢາກໄປໃສ. ມາຢືນລັດລົດຢູ່ນີ້ເປັນຊົ່ວໂມງ. ເປັນຫຍັງເວລາຝົນຕົກຄືໂບກລົດຍາກໆ? ລົດແທັກຊີ ລຽກແກັບ ເຂົາກໍບໍ່ຮັບ ໂບກໜ້າໂບກຫຼັງຍັງບໍ່ມີຈອດ. ສຸດທ້າຍໄດ້ຍ່າງເມືອ.